ສະບາຍດີທ່ານຜູ້ຊົມທຸກໆທ່ານ, ມື້ນີ້ກໍພົບກັບຂ້າພະເຈົ້າ ກໍລະກັນ ໄຊຍະບາດ ອີກເຊັ່ນເກົ່າເຊັ່ນເຄີຍ, ກໍຄືເປັນແບບວ່ານັກຂ່າວພາກສະໜາມນັ້ນເອງເນາະທຸກຄົນ. ກໍຄືຊ່ວງນີ້ກໍເປັນຊ່ວງບັນຍາກາດຂອງທຣິບທ່ອງທ່ຽວຊຽງໃໝ່. ມື້ນີ້ກໍເປັນມື້ສຸດທ້າຍເນາະ ທີ່ວ່າເຮົາມາທ່ອງທ່ຽວຢູ່ຈຸດນີ້ເນາະ, ກໍຄືເປັນຈຸດສຸດທ້າຍ ນັ້ນກໍຄືແດນເທວະລາເນາະ, ເປັນອີກຈຸດໜຶ່ງທີ່ວ່າເປັນສະຖານທີ່ທີ່ສວຍງາມຂອງຈັງຫວັດຊຽງໃໝ່ເນາະ. ຖືວ່າຮອດສຸດທ້າຍແລ້ວ ຂ້າພະເຈົ້າກໍຖືວ່າໄດ້ຮັບກຽດຈາກທາງທ່ານຮອງເນາະ, ຖືວ່າກໍເປັນຜູ້ນຳພາເນາະ, ກໍຄືເປັນຜູ້ນຳພາເຮົາມາທ່ຽວຄັ້ງນີ້ເນາະ, ວ່າຢາກໃຫ້ທາງອາຈານສະຫຼຸບລວມກ່ຽວກັບການທ່ອງທ່ຽວຊຽງໃໝ່ຄັ້ງນີ້ເນາະ. ເຈົ້າເນາະ ກໍຖືວ່າສະບາຍດີເນາະ. ກ່ອນອື່ນຂ້າພະເຈົ້າ ດຽວແນະນຳຕົວໜ້ອຍໜຶ່ງເນາະ, ຂ້າພະເຈົ້າຊື່ ເພັດສະຫວຽງ ຈະເລີນພັນ ເປັນໃນນາມຄະນະຂອງບໍລິສັດເນາະ, ກໍຄືເປັນຮອງປະທານບໍລິສັດເນາະ. ເຊິ່ງວ່າເອົາງ່າຍໃນທີ່ຈິງເຮົາມີທຣິບທ່ຽວຫຼາຍວ່າຊະ, ແຕ່ວ່າຕົວນີ້ກໍເປັນທຣິບທ່ຽວອີກທຣິບໜຶ່ງທີ່ວ່າເປັນຢ່າງສຳຄັນເນາະ, ເຊິ່ງວ່າທີມງານຄະນະຂອງເຮົາກໍມາຮ່ວມໃຊ້ຊີວິດຮ່ວມກັນເນາະ, ກໍຄືຫຼາຍວັນສົມຄວນເນາະ. ເຊິ່ງເປັນທຣິບຂອງທຣິບຊຽງໃໝ່ເນາະ, ທຣິບຊຽງໃໝ່. ແລ້ວກໍຄືວ່າມື້ນີ້ເຮົາກໍເດີນທາງມາເປັນມື້ທີສອງເນາະ, ທີ່ວ່າເຮົາໄດ້ມາສຳຜັດເນາະ ບັນຍາກາດຂອງຊຽງໃໝ່ເຈົ້າວ່າຊັ້ນນະເນາະ. ກໍຖືວ່າມາເຫັນ ໂອ້ ຫຼາກຫຼາຍຫຼາຍບ່ອນເນາະ ທີ່ວ່າແຕກຕ່າງກັບຈຸດອື່ນໆວ່າຊະເນາະ. ແລ້ວກະທີມງານເຮົາກະມາຮ່ວມກັນໄດ້ 30 ກວ່າຄົນ ແລ້ວກະມາເຫັນໄດ້ເນາະ ໂອ້ ຖືວ່າເຮົາມາຢູ່ຈຸດນີ້ວ່າຊະ ກະເປັນຈຸດທີ່ສຳຄັນອີກຈຸດໜຶ່ງເນາະ ທີ່ຢາກໃຫ້ບັນດາສະມາຊິກຂອງເຮົາໄດ້ມາເຫັນເນາະ ບັນຍາກາດແຕ່ລະຈຸດແຕ່ລະບ່ອນເນາະ ທີ່ວ່າເອົາງ່າຍຄືສາບດຽວເນາະ ໃຫ້ໄດ້ມາເຫັນບັນຍາກາດກໍແມ່ນ ຈັກຄັ້ງໜຶ່ງເນາະ ຈັກຄັ້ງໜຶ່ງກໍວ່າແມ່ນເນາະ. ແຕ່ວ່າເຮົາມາເຫັນເນາະ ຖືວ່າທາງຂ້າພະເຈົ້າກໍໄດ້ກັບຄະນະກໍເຄີຍໄປຫຼາຍບ່ອນເນາະ ແຕ່ວ່າມາເຫັນຊຽງໃໝ່ເນາະ ຊຽງໃໝ່ກໍຄືເປັນພາບອີກພາບໜຶ່ງທີ່ໂດດເດັ່ນວ່າຊະ ທີ່ແຕກຕ່າງກັບຫຼາຍໆຈຸດໄປເນາະ. ເຊິ່ງວ່າຄວາມປະທັບໃຈວ່າມີບໍ່? ໂອ້ ມີເນາະ ແຕ່ວ່າການປະທັບໃຈເຮົາ ເອົາງ່າຍຄືແຕ່ລະບ່ອນມັນກໍຈະແຕກຕ່າງກັນໄປ ແຕ່ວ່າມາຊຽງໃໝ່ນີ້ເນາະ ເຮົາກໍເລີ່ມເຫັນຄວາມແຕກຕ່າງ ອາດຈະເຫັນຄວາມແຕກຕ່າງກໍຄືມາແລ້ວເນາະ ຄືຄະນະຂອງເຮົາອາດຈະບໍ່ເຄີຍ ກໍບໍ່ເຄີຍຂີ່ຍົນເນາະ ກໍມີເນາະ ໂອ້ ແບບຈຸດພິເສດເລີຍເນາະ. ແມ່ນໆໆ ເປັນໂອກາດ ແລ້ວກໍໄດ້ມາເຫັນເນາະ ບາງຄົນກໍຂຶ້ນໄປມີອາລົມທີ່ບໍ່ເຄີຍສຳຜັດ ແຕ່ວ່າກໍໄດ້ມາສຳຜັດ ກໍມີຄວາມແຕກຕ່າງໄດ້ເຕີບເນາະ. ແລ້ວກໍຫຼັງຈາກລົງມາແລ້ວ ກໍຖືວ່າຕື່ນເຕັ້ນເນາະ ໄດ້ສອບຖາມທາງທີມງານເຮົາ ຖືວ່າຕື່ນເຕັ້ນເນາະ. ຖືວ່າສະຫຼຸບງ່າຍໆນະ ໃນການທ່ອງທ່ຽວເຮົາໃນຄັ້ງນີ້ເນາະ ເຫັນບັນດາສະມາຊິກເຮົາທຸກຄົນເນາະ ກໍຖືວ່າມີຄວາມປະທັບໃຈຫຼາຍເນາະ ປະທັບໃຈຫຼາຍເນາະ ບໍ່ວ່າຊິເປັນຈຸດໂຟກັສແຕ່ລະບ່ອນວ່າຊະເນາະ. ກໍເຮົາເຫັນຄືຍົກຢ່າງຄືມື້ວານທີ່ເຮົາໄປເນາະ ກໍເປັນດອຍສຸເທບເນາະ ທີ່ໄປກາບໄຫວ້ ທີ່ວ່າຫຼາຍຄົນຢາກມາເຫັນ ຢາກມາສຳຜັດ ແຕ່ວ່າເຮົາໄດ້ມີໂອກາດທີ່ວ່າເປັນຕາງໜ້າຂອງພາສໂກຈຳນວນໜຶ່ງວ່າຊະ ແລ້ວກໍອາດຈະໄດ້ມີການບອກເລົ່າເນາະ ບອກເລົ່າສູ່ບັນດາສະມາຊິກເຮົາຟັງອີກຮອບໜຶ່ງ ແລະ ເຮົາອາດຈະມີທຣິບອີກຕໍ່ໄປ ຈະໄດ້ມາຮ່ວມກັນອີກເທື່ອໜຶ່ງທີ່ຊຽງໃໝ່ວ່າຊະ. ຕ້ອງວ່າຈະມີໂອກາດອີກເນາະອາຈານເນາະ. ມີແນ່ນອນເນາະ ຮັບປະກັນມີເນາະ ເພາະວ່າພາສໂກລາວເນາະ ຫຼືວ່າພາສໂກໂມບາຍເຮົາ ມັນຈະໃຊ້ຄຳວ່າທ່ອງທ່ຽວນຳໜ້າວ່າຊະ ໃນການທຳທຸລະກິດໃນຈຸດນີ້ ເປັນຕົວໂດດເດັ່ນວ່າຊະ ໃນການທີ່ເຮົາເດີນທຸລະກິດໃນດ້ານໂຄງສ້າງແບບນີ້ເນາະ ລັກສະນະ. ອາຈານເນາະ ຊ່ວງທ້າຍຢາກໃຫ້ອາຈານແບບໃຫ້ຂໍ້ມູນແບບຄ່າວໆກ່ຽວກັບ ເພາະວ່າເຮົາໄດ້ຍິນຂ່າວວ່າເຮົາຈະໄປທ່ຽວອີກແມ່ນບໍ່ອາຈານ? ແມ່ນໆ ໃນເດືອນຕໍ່ໄປ. ແມ່ນໆ ອາດຈະໃຫ້ອາຈານແບບໃຫ້ຂໍ້ມູນແບບຄ່າວໆວ່າເຮົາຈະໄປທ່ຽວໃສແດ່. ໂອເຄເນາະ ກໍຄືເອົາງ່າຍເນາະ ດຽວເຮົາກັບເມືອນີ້ເນາະ ເຊິ່ງວ່າມັນມີຂໍ້ມູນແດ່ແລ້ວ ທີ່ວ່າທີມງານເຮົາທີ່ວ່າກະກຽມທີ່ໄປທ່ຽວ ກໍຄືໄປທ່ຽວລ່ອງເຮືອແມ່ນ້ຳເຈົ້າພະຍາເນາະ ແມ່ນ້ຳເຈົ້າພະຍາ ແລ້ວກະໄປກິນປູຮູຢ້ຽວເນາະ ແລ້ວກະໄປທ່ຽວເມືອງຈັນເນາະ ເມືອງຈັນເນາະ ເຊິ່ງວ່າເຮົາອາດຈະໄປທ່ຽວພວກທິມເບີບໍ່ຊີ້ຊະເນາະ ເຊິ່ງວ່າຫຼາຍຈຸດວ່າຊະ ໃນເມືອງກຸງເທບທີ່ເຮົາຈະໄປທ່ຽວໃນຮອບນີ້ເນາະ. ຫຼັງຈາກນັ້ນກະຊິໄປທ່ຽວຄຸນໝິງເນາະ ມີຄຸນໝິງເນາະ ທີ່ວ່າປະເທດຈີນ ປະເທດຈີນ ຫຼັງຈາກນັ້ນກໍຊິແມ່ນຫວຽດນາມ ທີ່ມີແຜນກັນຢູ່ແລ້ວເນາະ ຄືວ່າຍັງຫຼາຍຢູ່ ຍັງຫຼາຍເນາະ. ເຮົາທ່ຽວຕະຫຼອດເດ້ເນາະ. ແມ່ນໆ ແລ້ວກໍໄດ້ຍິນວ່ານອກຈາກທ່ຽວຕ່າງປະເທດແລ້ວ ໃນປະເທດລາວເຮົາ ແບບວ່າຈຸດເດັ່ນໆ ກໍມີໂປຣໂມຊັນທ່ຽວແມ່ນບໍ່ອາຈານ? ແມ່ນໆ ເພາະວ່າແລ້ວຈາກເສັດສິ້ນຊຸມນີ້ເນາະ ກໍມີທ່ຽວຫຼວງພະບາງເນາະ ຫຼວງພະບາງເຮົາກໍຈະໄປເລັວໆນີ້ແຫຼະ ຫຼວງພະບາງເນາະ ມີຫຼວງພະບາງ ມີເຂດທາງເໜືອເຮົາວ່າຊະເນາະ ອາດຈະເປັນເມືອງເຟືອງເນາະ ເມືອງເຟືອງ ແມ່ນໆ ເມືອງເຟືອງ ແລ້ວກໍວັງວຽງຈັ່ງຊີ້ເນາະ. ຖືວ່າຫຼາຍ ສະຖານທີ່ ແມ່ນສະຖານທີ່ສຳຄັນ ຕົ້ນໆຂອງປະເທດລາວ ເຮົາເນາະ ເຮົາກໍແມ່ນເນາະ ຂອງປະເທດລາວເຮົາ ໃນຈຸດນີ້ທີ່ເຮົາ ສຸດທ້າຍເນາະ ທ້າຍສຸດກໍຄືຢາກໃຫ້ອາຈານຝາກສຳລັບຜູ້ໃດຢາກເຂົ້າມາເຮັດທຸລະກິດນຳບໍລິສັດພາສໂກລາວ ຫຼືວ່າຢາກລອງຊົມໃຊ້ຜະລິດຕະພັນເຮົາ ອາຈານຝາກ. ໂອເຄເນາະ ຄືວ່າທຸກທ່ານເນາະ ທີ່ມາເຫັນຄລິບເນາະ ຂອງພາສໂກຂອງເຮົານີ້ເນາະ ມາເຫັນແລ້ວເນາະ ໃຜມີຄວາມສົນໃຈເນາະ ສາມາດເຂົ້າມາສອບຖາມໄດ້ໃນພາສໂກເຮົາ ທີ່ເປັນສຳນັກງານຂອງເຮົາບໍ ຫຼືວ່າເປັນນຳສະມາຊິກຂອງເຮົາ ເພາະວ່າເຮົາຈະມີທິດທາງຄືການນຳທ່ຽວເປັນຫຼັກເນາະ ເພາະວ່າແຜນເຮົາຄືທ່ຽວນຳໜ້າເນາະ ແລ້ວກໍໃຫ້ສະມາຊິກ ຫຼືຜູ້ປະກອບການເຮົາໄດ້ມ່ວນໄດ້ຊື່ນໄປນຳກັນ ແລ້ວກໍເຮັດທຸລະກິດມ່ວນ ແລ້ວກໍມີລາຍໄດ້ໄປຮ່ວມກັນເນາະ. ຝາກອີກທຸກທ່ານເນາະ ທີ່ວ່າມາເຫັນແລ້ວເນາະ ກໍມີຄວາມສົນໃຈທີ່ວ່າຢາກມາຈິງໆເນາະ ສາມາດເຂົ້າມາສອບຖາມກັບບໍລິສັດພາສໂກລາວຂອງເຮົາໄດ້ເລີຍເນາະ ກັບສະມາຊິກຂອງພາສໂກລາວ ບໍ່ວ່າຈະເປັນຄະນະ ຫຼືວ່າສະມາຊິກຂອງເຮົາ ສອບຖາມໄດ້ເນາະ. ເຊິ່ງວ່າສຳນັກງານເຮົາເນາະ ຕັ້ງຢູ່ບ້ານແກ້ວສຳພັນ ນະຄອນປາກເຊ ແຂວງຈຳປາສັກເນາະ ສາມາດເຂົ້າມາສອບຖາມໂດຍຕົງກັບບໍລິສັດເຮົາໄດ້ເລີຍທຸກທ່ານເນາະ. ຂອບໃຈຫຼາຍອາຈານ. ໂອເຄ.